ນີ້ໄດ໋ ອັນນີ້ເບິ່ງກ່ອນ ຍ່າງລອບໆເບິ່ງກ່ອນ ແຫ່ທຽນກ່ອນ ໃກ້ຊິເຂົ້າພັນສາແລ້ວເດ້ນີ້ພີ່ນ້ອງເອີຍເນາະ. ໜຶ່ງ ສອງ ໂອ້ຍ ເມື່ອຍເດ້ ຈັກຊິນັບແນວໃດນີ້. ເອົາ ໜຶ່ງ ສອງ ວ້າວ ນີ້ ນັບແມ່ລາງວັນນະ ເອົາ ໜຶ່ງ ສອງ ໂອ້ຍ ດຽວໆ ຊິຫຼຸດ ໃສ່ອັນ ໂອ້ ບໍ່ທັນແລ້ວຊະພີ່ນ້ອງ ຢ້ານບໍ່ຄືແລ້ວເນາະ. ໂດຍ ສົງໄສນີ້ຢາກໄດ້ຫຼອກໃຫຍ່ນະເຈົ້ານີ້. ບໍ່ ນ້ອຍກໍໄດ້. ບໍ່ ຢອກຊື່ໆ ເອົາ ມັນບໍ່ຮຸ່ງເນາະ. ໂດຍ ເອົາໄປມາຊິເອົາຫຼອກໃຫຍ່ແລ້ວມາໃຫ້ບາດນີ້ ມັນບໍ່ຮຸ່ງເລີຍ. ໂອ້ ໃສ ມາແຕ່ອາບນ້ຳ. ໂດຍ. ໂອ້ ເອົາ ໂອ້ ເນາະ ຂະໜາດວ່າຍັງບໍ່ທັນໄດ້ຄ່ຳນີ້ ມືດນີ້ກະໂພດແລ້ວ ນີ້ກະຕູບລາວນີ້ ມືດມົວແທ້ນີ້ພີ່ນ້ອງເອີຍ. ເປັນຈັ່ງໃດອັນນີ້ ເບິ່ງກ່ອນ ຍ່າງລອບໆເບິ່ງກ່ອນ ແຫ່ທຽນກ່ອນ ໃກ້ຊິເຂົ້າພັນສາແລ້ວເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ເວົ້າຢອກຫົວມ່ວນເດີພີ່ນ້ອງເດີເນາະ. ເອົາ ມື້ນີ້ເຮົາມາເປີດພາບກະຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ. ແສງສະຫວ່າງນຳທາງ ສຳລັບທາງແມ່ນ້ອງເອິງມື້ນີ້ພີ່ນ້ອງເນາະ. ໂອ້ຍ ໄດ້ແລ້ວບາດນີ້ພີ່ນ້ອງເອີຍເນາະ. ສຳລັບທາງແມ່ຮ້າງລູກສີ່ເນາະ ຖ້າໃຫ້ລຽກ ຫຼືວ່າເອີ້ນຕາມລະບົບກະແມ່ຮ້າງລູກສີ່ເນາະ ເພາະວ່າລາວເລີກລາພາຈາກກັນກັບຜົວແລ້ວພີ່ນ້ອງເນາະ ກະຍັງຢູ່ກະຕູບ ອັນນີ້ຄືເກົ່າຄືເດີມເນາະ. ມື້ນີ້ກະໄປວຽກໄປງານລາວກະ ບໍ່ຊຽງກະມາຕອນແລງນີ້ແຫຼະພີ່ນ້ອງ ເພາະວ່າຖ້າມາຊ່ວງຕອນທ່ຽງ ຫຼືວ່າຕອນເຊົ້ານີ້ລາວກະບໍ່ຢູ່ເນາະ. ບວກກັບມື້ນີ້ເຮົາກະຕິດຕາມເຄສຂອງທາງນ້ອງຄຳດີແດ່ພີ່ນ້ອງເນາະ ເບິດມື້ ຫາກະຮຽບຮ້ອຍເນາະພີ່ນ້ອງເນາະ. ທາງນ້ອງຄຳດີກະມື້ອື່ນຈັ່ງວ່າກັນ ຫຼັງຈາກນັ້ນກະງູມາພີ້ກ່ອນບາດນີ້ພີ່ນ້ອງເນາະ. ມາຢູ່ເຂດຂອງທາງແມ່ນ້ອງເອິງ ພໍດີແສງໂຊລາເຊວ ຫຼືວ່າແສງສະຫວ່າງນຳທາງເນາະ ອັນນີ້ກະໃນລາຄາ 400,000 ກີບ ຈາກທາງຜູ້ໃຫຍ່ໃຈບຸນເນາະ ເພິ່ນກະບໍ່ໃຫ້ອອກຊື່ ປະສົງອອກນາມພີ່ນ້ອງເອີຍເນາະ. ເອົາເນາະ ໂອ້ຍເນາະ ເອົາ ດີໃຈນຳລາວເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະພີ່ນ້ອງເນາະ. ຖືວ່າເປັນອີກຊ່ອງທາງໜຶ່ງເນາະ ຝາກທາງພໍ່ລຸງ FC ຕິດຕາມນຳກັນເນາະພີ່ນ້ອງເນາະ. ໃນຊ່ອງຂອງທາງແມ່ນ້ອງເປວເນາະພີ່ນ້ອງເນາະ ກະສະຫຼັບໝູນວຽນຢູ່ບ້ານພຸ້ນກະ ລາວກະຖ່າຍອັບເດດເນາະ ແຕ່ວ່າໃນຊ່ອງນີ້ກະບໍ່ຊຽງກະໄດ້ມາເປີດຄລິບເນາະ ຕິດຕາມໃຫ້ທາງພໍ່ລຸງ FC ເຮົາຕິດຕາມວຽກງານນຳກັນແຫຼະພີ່ນ້ອງເນາະ. ພໍດີວ່າ ຄັນຊິເວົ້າກະມີຂ່າວດີເນາະພີ່ນ້ອງເນາະ ສຳລັບທາງແມ່ນ້ອງເອິງເນາະ ມື້ນີ້ກະມາແຈ້ງລາວເລີຍກະວ່າໄດ້ເນາະພີ່ນ້ອງເນາະ. ພໍດີວ່າທາງແມ່ໃຈດີຢູ່ປະເທດ USA ເນາະ ຫຼືວ່າຢູ່ອາເມລິກາພີ່ນ້ອງເນາະ ເພິ່ນໄດ້ຝາກເງິນມານີ້ 200 ດອນລາເນາະພີ່ນ້ອງເນາະ 200 ດອນລາ ແຕ່ວ່າເພິ່ນຝາກຜ່ານທາງນ້ອງພັດໄຊເນາະພີ່ນ້ອງເນາະ ຫຼືວ່າລູກຊາຍກົກ ຢູ່ບ້ານພຸ້ນແຫຼະພີ່ນ້ອງເອີຍ ຢູ່ບ້ານແຫຼະ ທາງແມ່ເພິ່ນຝາກໄວ້ພຸ້ນແຫຼະ ທາງພັດໄຊກໍເລີຍໂອນຕໍ່ມາໃຫ້ທາງບໍ່ຊຽງມາມອບ ຫຼືວ່າຈັດແຈງເນາະ. ແຕ່ວ່າທາງແມ່ເພິ່ນກໍເລີຍຄຸຍກັບບໍ່ຊຽງແລ້ວພີ່ນ້ອງເອີຍ ໃຫ້ບໍ່ຊຽງນີ້ຊື້ຕົວນີ້ມາເນາະ ແສງໂຊລາເຊວເນາະ. ກະທາງແມ່ເພິ່ນຝາກມາ 200 ກະເປັນເງິນກີບເຮົາກະ 4 ລ້ານກັບ 400,000 ກີບເນາະ. ຊ່ວງນີ້ເງິນດອນເຮົາຊິຂຶ້ນແດ່ຈັກໜ້ອຍພີ່ນ້ອງເນາະ 100 ດອນລານີ້ກໍຊິໄດ້ຢູ່ 2 ລ້ານກັບ 200,000 ກີບເນາະ. ແຕ່ກ່ອນນີ້ ໂອ້ຍ 2 ລ້ານກັບ 50,000 ກີບ ຫຼືວ່າຕ່ຳກວ່າຫັ້ນອີກພີ່ນ້ອງເນາະ. ຫາກະຂຶ້ນມາຊ່ວງປະມານອາທິດປາຍນີ້ແຫຼະພີ່ນ້ອງເນາະ ເງິນດອນກໍຖືວ່າໂອເຄຢູ່ພີ່ນ້ອງເນາະ. ເອົາ ກະຫັ້ນລະພີ່ນ້ອງເນາະ ປາຍມັນ 400,000 ກີບ ບໍ່ຊຽງກໍເລີຍຊື້ເອົາຕົວນີ້ເນາະ ມາໃຫ້ລາວພີ່ນ້ອງເອີຍເນາະ. ເອົາ ແລ້ວກະວຽກງານສຳລັບທາງທີ່ບໍ່ຊຽງພູດຄຸຍກັບລາວກະເລື່ອງທີ່ດິນທີ່ທາງເນາະພີ່ນ້ອງເນາະ. ດຽວເຮົາຈົບຈາກຕົວນີ້ ຈາກເຮົາມອບນີ້ ເຮົາຕິດຕັ້ງຕົວນີ້ໃຫ້ລາວ ແລ້ວກະຈັ່ງຍ່າງໄປເບິ່ງໃນຊ່ອງຫຼັກຂອງທາງບໍ່ຊຽງເນາະພີ່ນ້ອງເນາະ. ໄປເບິ່ງນຳກັນເນື້ອທີ່ຄວາມກວ້າງຄວາມຍາວ ໃນລາຄາເນາະ ວ່າເພິ່ນຊິຂາຍເທົ່າໃດເນາະພີ່ນ້ອງເນາະ. ເອົາ ຕິດຕາມຮັບຊົມເບິ່ງນຳກັນເດີເນາະ. ໂດຍເນາະ ເອົາ ກໍຂໍຂອບໃຈ ຂອບບຸນຂອບຄຸນທາງນຳ ເອື້ອຍເນາະ ນຳເອື້ອຍກໍໄດ້ພີ່ນ້ອງເນາະ ຂໍໃຫ້ຢູ່ດີມີແຮງເນາະ ພ້ອມຄອບຄົວ ຈົ່ງມີແຕ່ພະລາໄມ ໂລກໄພໄຂ້ເຈັບເດີເນາະ ເຮັດວຽກການງານ ທຸລະກິດ ປະກອບອາຊີບໃດໆ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າເນາະ ພີ່ນ້ອງເນາະ. ໄປ ບັດນີ້ກະ ໂອ້ຍ ໄປເນາະ ລາວກໍໜ້າຈະນັ້ນແຫຼະພີ່ນ້ອງ ອາບນ້ຳ ລາວກໍຫາກໍມາແຕ່ໄຮ່ແຕ່ສວນພີ່ນ້ອງເອີຍ ມາແຕ່ໄຮ່ແຕ່ສວນກໍເລີຍລໍຖ້າແດ່ຈັກໜ້ອຍເນາະ. ໂອ້ຍ ເປັນຈັ່ງໃດເນາະມື້ນີ້? ໂດຍ ສະບາຍດີ. ໂດຍ ໂດຍ ເອົາ ສະບາຍດີເນາະ ມາແຕ່ເຫິງແລ້ວບໍ່ມື້ນີ້? ໂດຍ. ເປັນຈັ່ງໃດເນາະ? ໃສ່ໄມບໍ່ຊຽງຢູ່ໃສນີ້? ອໍ ໂອເຄ ເອົາ ເອົາ ມື້ນີ້ກໍຊິປອດໄພແດ່ຈັກໜ້ອຍເດີ ຟ້າຝົນກໍຊົງຊິບໍ່ຕົກປານໃດດອກເນາະ. ໄປກັບສ່ຽວຄືເກົ່າບໍ່ມື້ນີ້? ບໍ່. ຮະ? ເອົານີ້ໄມກ່ອນ ເອົາ ເຈົ້າໄດ້ໄປເຮັດວຽກບໍ່ມື້ນີ້ນະ? ລູກເຮົາເຈັບທ້ອງຢູ່. ເອົາ ສະແດງວ່າມື້ນີ້ເຈົ້າບໍ່ໄດ້ໄປບໍ່ຊະ? ໂດຍ. ລູກເຈັບທ້ອງບໍ່ສະບາຍ. ໂດຍ. ຄົນໃດນະ? ຄົນນ້ອຍໆເດ້. ຜູ້ລູກນ້ອຍ ລູກ ໂດຍ ອັນນ່າ ລູກສຸດທ້ອງຫັ້ນບໍ່? ໂດຍ. ເປັນຈັ່ງໃດແດ່ ສະໄຄແລ້ວບໍ່? ເຈັບທ້ອງຕະຫຼອດ ຖ່າຍຕະຫຼອດ. ໂອ້ ຕ້ອງລະວັງແນວຢູ່ແນວກິນນຳຫັ້ນແຫຼະເນາະ. ໂດຍ. ເຂົ້ານ້ຳກໍກິນໃຫ້ຕົງເວລາ ເດັກນ້ອຍມັນບໍ່ຄືຜູ້ໃຫຍ່ໄດ໋ເນາະ. ໂດຍ. ກະເພາະມັນອັນນັ້ນໄດ໋ພີ່ນ້ອງ ຄັນຊິເວົ້າກະກິນຢາກິນຫຍັງແລ້ວເນາະ. ໂດຍ. ໂອເຄ ໂອເຄ ສະແດງວ່າມື້ນີ້ນີ້ຢູ່ນີ້ບໍ່ໄດ້ໄປໃສມື້ນີ້ເນາະ. ໂດຍ. ມີໃຜແດ່ເຂົ້າມາຫາ? ເບົາຕູນ. ທາງເບົາຕູນເນາະ. ໂດຍ. ໂອເຄ ເອົາ ໜຶ່ງ ສອງ ໜຶ່ງ ສອງ ໂອ້ຍ ເມື່ອຍເດ້ ຈັກຊິນັບແນວໃດນີ້. ເອົາ ໜຶ່ງ ສອງ ວ້າວ ນີ້ ໂອ້ຍ ຢ່າພໍດີໃຈເດ້ ແກະອອກມາໂລດ ມີແຕ່ກ່ອງເປົ່າ ໂລດ ພໍແຮງເດ້ເນາະ. ໂດຍ. ໃຊ່ ນີ້ມີແຕ່ກະດາດເປົ່ານະ ມັນໃຫ້ກັນດີໃຈຊິວ່າເດ້ເນາະ. ເອົາ ເຈົ້າລອງຈັບເບິ່ງ ເອົາ ລອງບາຍເບິ່ງ ມັນໜັກຢູ່ບໍ່? ໜັກ. ລອງເຮັດເບິ່ງຊິຢູ່ ເຮັດເຄື່ອງອອກກຳລັງກາຍນີ້ ໜັກຢູ່ບໍ່? ໜັກແຫຼະ. ໂອ້ ຄັນວ່າໜັກນີ້ຂອງແທ້ເດ້ນີ້ເນາະ. ໂດຍ. ອັນນີ້ເຈົ້າເຄີຍຕິດຕັ້ງຢູ່ບໍ່? ບໍ່ເຄີຍຊ້ຳ. ເນາະ ພໍດີແລ້ວ ມື້ແລງນີ້ໄດ້ທົດລອງທົດສອບເບິ່ງເລີຍເນາະ. ໂດຍ. ເພາະວ່າມັນກະຊິຄ່ຳແລ້ວນະພີ່ນ້ອງເອີຍ ມັນຊິຄ່ຳຊິມືດແລ້ວ. ໂອເຄ ເອົາ ດຽວອັນ ບອກເດັກນ້ອຍໄປພຸ້ນແດ່ ບໍ່ໃຫ້ເພິ່ນມາ ເດີ ເດີ ມາໂຕ ໄປພຸ້ນກ່ອນເດີ. ຊ່ວງນີ້ເຮົາຮູ້ກັນດີພີ່ນ້ອງເອີຍເນາະ ຂະໜາດແຈກເຂົ້າຕົ້ມຂະໜົມນ້ອງໆເພິ່ນ ຊ່ວງນີ້ນີ້ບໍ່ຊຽງບໍ່ໄດ້ຖ່າຍຄລິບເລີຍພີ່ນ້ອງ. ໂດຍ. ມີແຕ່ເຮົາໃຫ້ຫຼັງໄມເທົ່ານັ້ນເອງເນາະພີ່ນ້ອງເນາະ. ຖືຖົງເທົ່າໃດຢູ່ໃສກະເລີຍແຫຼະລະວັງເອົາ. ອັນນີ້ເດັກນ້ອຍບໍ່ ຄືຜູ້ໃຫຍ່ນີ້ຊະ? ໃຜ? ເຈົ້ານະ ຜູ້ໃຫຍ່ບໍ່ ຄືເດັກນ້ອຍ? ຄືຜູ້ໃຫຍ່. ດີໆເດ້ ໂອ້ຍ ເນາະ. ເອົາ ອັນນີ້ກໍບໍ່ແມ່ນຂອງບໍ່ຊຽງດອກ ອັນນີ້ເປັນຂອງທາງແມ່ໃຈດີກໍໄດ້ເນາະ. ໂດຍ. ເພາະວ່າເພິ່ນບໍ່ໃຫ້ອອກຊື່ປະສົງອອກນາມ. ໂດຍ. ແມ່ເພິ່ນຢູ່ອາເມລິກາພີ່ນ້ອງເນາະ ຢູ່ຕ່າງປະເທດພຸ້ນແຫຼະ. ເພິ່ນວ່າບໍ່ຊຽງເວົ້າວ່າ ໂອ້ຍ ຢາກໄດ້ດອກໄຟນີ້ ທາງແມ່ເພິ່ນກໍໄດ້ຝາກເງິນມາ. ໂດຍ. ເນາະ ດຽວຈັ່ງວ່າກັນອີກຮອບໜຶ່ງພີ່ນ້ອງ ເຮົາມາຕິດຕັ້ງກ່ອນ ດຽວມັນຊິຄ່ຳ. ຮັບແມ່ລາງວັນນະ ເອົາ ໜຶ່ງ ສອງ ໂອ້ ດຽວມັນຊິຫຼຸດ. ໃຊ້ອັນຣີໂມດມັນມີບໍ່? ໂອເຄ ໂອເຄ ເອົາ ໄດ້ແລ້ວເນາະ. ໂດຍ. ເອົາກ້ອງນີ້ໂຍນໄປກ່ອນ. ໄດ້ແລ້ວ ນ້ອຍຊ່ຳນີ້ກໍຮຸ່ງຢູ່ດອກເນາະ. ໂດຍ. ເພາະວ່າເອົາອັນຫຼອກໃຫຍ່ນັ້ນ 800,000 ພີ່ນ້ອງເອີຍ. ໂອ້ຍ ໃຫຍ່ແຮງ ກໍເລີຍເອົາຕໍ່ 60 ວັດນີ້ແຫຼະ. ຄັນວ່າເຈົ້າໄຕ້ຢູ່ນີ້ດອກຫ້ອຍນີ້ ຄັນວ່ານັ້ນກໍສາຍມັນດຶງ ເຈົ້າກໍເລໃສ່ນີ້ກໍໄດ້. ໂດຍ. ເພາະວ່າມັນອັນນັ້ນຢູ່ດອກ ສາຍຍາວຢູ່ດອກ. ໂດຍ. ອັນນີ້ຂາມັນອັນນີ້ເນາະ ໄດ້ໃຊ້ຢູ່ບໍ່ໂຕນີ້? ມັດເອົາກໍໄດ້ເນາະ ແມ່ນເອີງເນາະ. ໂດຍ. ໃຊ້ອັນເບິ່ງຫາຈະແກະເບິ່ງຢູ່ຫັ້ນ. ໂອ້ ນ້ອຍຄັກແທ້ນີ້ເນາະ. ໂອ້ ມີດອກໄຟຫຼາຍສີນຳນີ້ນີ້. ໂອ້ ຊິບໍ່ມືດແລ້ວລາວບັດນີ້ເນາະ. ໂດຍ. ເດ້ ດຶງອອກມາ ສາຍມັນຢູ່ໃນຫັ້ນ. ຈະດຶງອອກມາໂລດສາຍມັນນະ. ບໍ່ ນີ້ ນີ້ ແກະນີ້. ນີ້ແກະໂຕນີ້. ໂອ້ຍ ບໍ່ຮູ້. ບໍ່ຮູ້. ໂອ້ ບໍ່ຕິແລ້ວເນາະ. ເອົາໃສ່ຖ່ານກ່ອນ ດຽວມັນຊິບໍ່ນີ້. ຈະຊິໃສ່ແນວໃດລະ ອັນນີ້ເນາະ ກໍເດີ ລອງເບິ່ງຊ່ອຍກັນ. ໂອ້ຍ ຄືສັ່ນແທ້ມືນີ້ ຄືວ່າກິນເຂົ້າມາແຫຼະ. ໂອ້ຍ ໂພດເດ້ນີ້ ກິນເຂົ້າມາແລ້ວເດ້ນີ້. ກິນມືສັ່ນຢູ່. ໂອ້ ກາຟົງກາແຟຫຍັງກໍຄືບໍ່ໄດ້ກິນນຳໝູ່ນາ. ເອົາ ອັນນີ້ຣີໂມດເນາະ ເດີ ໃຊ້ອັນນ່າ ເຈົ້າດຶງສາຍມາຢູ່ ສາຍໂຕນີ້ເນາະ. ໄວ້ເຊັນຊິຕໍ່ໃຫ້ເບິ່ງກ່ອນ. ໂອ້ ມາຢູ່ນີ້ເນາະ ຄັກຢູ່ແບບນີ້ນະ ໝູນເລີຍ. ອັນນີ້ເອົາເຮັດແບບອັນນ່າ ແບບຍົກຍ້າຍເອົາກໍໄດ້ເນາະ. ເຮັດແບບຍົກຍ້າຍເອົາກໍໄດ້. ເບິ່ງກ່ອນພີ່ນ້ອງ ມັນຊິຮຸ່ງຢູ່ບໍ່ນີ້? ທົ່ວຂ້ອຍແລ້ວນີ້. ທີ່ບໍ່ ເຮົາບໍ່ມີໄຟ ຕົວແດງນີ້ ໃຊ່ນີ້ ອັນໃດ ແມ່ນບໍ່ ໄຟໄດ້ເນາະ ສີແດງເນາະ. ໂດຍ. ຫຼືວ່າໃຫ້ລໍມັນສາກຈັກໜ່ອຍບໍ່ເນາະ? ມັນເຂົ້າແລ້ວນີ້ພີ່ນ້ອງ ແຕ່ວ່າມັນຍັງບໍ່ນີ້. ເອົາ ເຈົ້າຖືໂຕນີ້ກ່ອນ ຖືສອງຂ້າງກ່ອນ ເບິ່ງ ຈະວ່າໃສ່ຖ່ານຜິດບໍ່ຈັກ. ຖ່ານກໍຄືບໍ່ຖືກຢູ່ນະ ໃສ່ຖ່ານກໍ ຫ້ວຍ ຊິບໍ່ໄດ້ໄປປ່ຽນຊະບໍ່ລອຍພີ່ນ້ອງເອີຍ. ຕາຍແລ້ວ ວ່າຊິສະຫຼອງມື້ແລງຢູ່ກະເນາະ ອັນ ໂດຍ ໃຫ້ມັນຮຸ່ງຢູ່ແລ້ວກະ ຕາຍ ຮຽບຮ້ອຍບາດນີ້. ແນວໃດເດ້? ແຕ່ເກົ່າຕໍ່ຫັນໃສ່ປະກອບປັບນີ້ກໍໄດ້ໂລດແຫຼະ ຊິຍາກຫຍັງພີ່ນ້ອງ. Let's go ໜຶ່ງ ສອງ ສາມ ຕາຍ ໂອ້ຍ ເມື່ອຍ ໂອ້ຍ ຮ້ອນແທ້ບາດນີ້ຂ້ອຍ. ເອົາແລ້ວ ຖ່ານນີ້ຄືວ່າຖືກຕ້ອງຢູ່. ມັນຊິໄຟຮຸ່ງແດງມາບໆຊື່ໆ ໄປຊັ້ນອັນນີ້. ດຽວເດີ ມັນຍັງຮຸ່ງຫຼາຍສີເດ້ນ້ອງໄຟນີ້. ຕາຍ ຫົກປານໜ້າເຮືອບາດນີ້ຂ້ອຍ ເບິ່ງຫາ. ມັນຍັງສາກແບັດຢູ່ບໍ່ເນາະ? ນີ້ມັນຮຸ່ງເຂົ້າຢູ່ນີ້ ແຕ່ວ່າມັນ ເນາະ ໂອ້ຍເນາະ ເອົາວາງກ່ອນກໍໄດ້ເຈົ້ານະ ເອົາວາງກ່ອນ ຈູ້ ຈູ້ ໄປແມ່ ຂ້ອຍຮ້ອນຢູ່ນີ້ ໃຫ້ອີກໜ້ອຍເດ້ມື້ນີ້. ມັນຮຸ່ງຢູ່ບໍ່ເຈົ້າວ່າ ຫຼືວ່າບໍ່ໄດ້ຮຸ່ງ? ນີ້ມັນຮຸ່ງຢູ່ນະເນາະ. ນີ້ເດ້ ແຕ່ວ່າມັນເປັນແບບວ່າລະບົບແບບວ່າຮຸ່ງໄຟ ແບບວ່າມັນບໍ່ຄືເປັນຫຼອກຫັ້ນນະພີ່ນ້ອງ. ນະ ເຫັນບໍ່ ຂາວໆ ຢູ່ນະ. ຮຸ່ງຢູ່. ໂອ້ຍເນາະ ເອົ້າ ນີ້ໄດ້ຊະນີ້ ແຕ່ວ່າຮຸ່ງມັນກໍຄືແບບບໍ່ 100% ແທ້ເນາະ. ເບິ່ງ ຂ້ອຍຊິຍ່າງເຂົ້າໄປອັນນີ້ກ່ອນນະ. ໂອ້ຍ ໄຟບໍ່ເຖິງ ອັນນີ້ແມ່ນ້ອງເອີງ. ໂດຍ ແຕ່ວ່າມັນຮຸ່ງມັບໆ ແລ້ວມັນດັບ ເຫັນບໍ່? ບໍ່ໄດ້ແຮງຊ້ຳ. ເຕິງ ຊັ້ນເຕິງລຸກແຕ່ໄໜ. ໂອ້ຍເນາະ ພີ່ນ້ອງເອີຍ ວ່າຊິອັນນີ້ໃຫ້ລາວຄັກໆ ດູຊິລົດມັນກໍເປັນແນວນີ້. ອັນນ່າ ທາງນັ້ນເດ້ ເຮົາອັນເລື່ອງທີ່ດິນເນາະ. ໂດຍ ລາວຢູ່ຢູ່ບໍ່? ໂດຍ. ພໍດີ ຊັ້ນວ່ານັ້ນກໍຈົບ ຊັ້ນນີ້ຈັ່ງອັນນ່າ ໄປລໍເບິ່ງນຳກັນເນາະ. ໂດຍ. ສົງໄສໄຟມັນອ່ອນນີ້ແຫຼະພີ່ນ້ອງ. ສົງໄສໄຟອ່ອນນີ້ແຫຼະ ຊິບໍ່ໄດ້ໄປປ່ຽນໃຫ້ລາວ. ໂອ້ຍເນາະ ບໍ່ໄດ້ແລ້ວແບບຊີ້ນີ້ ຄືຕໍ່ເບິດແລ້ວ ແທ້ວ່າບໍ່ຮູ້. ໄດ້ ບໍ່ທັນແລ້ວຊະພີ່ນ້ອງ ຢ້ານບໍ່ຄືແລ້ວເນາະ. ໂດຍ. ສົງໄສນີ້ຢາກໄດ້ຫຼອກໃຫຍ່ນະເຈົ້ານີ້. ບໍ່ ນ້ອຍກໍໄດ້. ບໍ່ ຢອກຊື່ໆ ເອົາ ມັນບໍ່ຮຸ່ງເນາະ. ໂດຍ. ເອົາໄປມາຊິເອົາຫຼອກໃຫຍ່ແລ້ວມາໃຫ້ບາດນີ້ ມັນບໍ່ຮຸ່ງເລີຍນະ. ໂດຍ. ເປີດນີ້ມັນຮຸ່ງແລ້ວໄດ໋ນີ້ ດິຈິຕັດ. ໂອ້ຍ ພີ່ນ້ອງເອີຍ ເອົ້າ ມີແຕ່ວ່າ ໃຫຍ່ນີ້ເຮົາອາຍວ່າສະລັງກໍໂຄມ. ຢ້ານມັນບໍ່ໂອເຄ ພີ່ນ້ອງເອີຍເນາະ ເອົາຈັ່ງຊີ້ກໍໄດ້. ເອົາມ້ວນມາແມ່ນ້ອງເອີຍ ດຽວໄປເຊີງຊິເອົາໄປປ່ຽນ ພີ່ນ້ອງເອີຍ ເອົາໄປປ່ຽນຫຼອດໃຫຍ່. ເບິ່ງແລ້ວ ເພາະວ່າມັນອັນນັ້ນໂພດ ເອົາໄປປ່ຽນຫຼອດໃຫຍ່ ມາເອົາຕົວນີ້ລົງກ່ອນ ເອົາໄປປ່ຽນຫຼອດໃຫຍ່ ແລ້ວກະເອົາຕົວນີ້ສົ່ງຄືນ. ມາໃສ່ກ່ອງ ເນາະ ວ່າຊິໄດ້ຮຸ່ງ ມັນບໍ່ຮຸ່ງເລີຍແຫຼະພີ່ນ້ອງ ຄັນຊິວ່າມັນຍັດເຂົ້າ ອຸປະກອນລາວຫັ້ນລະ. ເຮັດໄດ້ຫຼາຍກໍບໍ່ຮຸ່ງເນາະ ເປັນເຮັດແລ້ວຂ້ອຍກໍ ແລ້ວພີ່ນ້ອງ ນຶກວ່າຊິໄດ້ໃຊ້ອັນນັ້ນລາວກະ ບໍ່ໄດ້ຊ້ຳພີ່ນ້ອງເອີຍ ໂອ້ຍເນາະ ເວົ້າຢ່າງໂກ້. ໂດຍ. ເທ່ຢ່າງລະເບີດ ເພິ່ນຮ້ອງ ດຶກໃສ່ແລ້ວບໍ່ຄືຄິດ. ໃຫ້ເຮົານອນມືດບໍ່? ໂອ້ຍ ຫ່ານເນາະ. ເອົ້າ ບໍ່ເປັນຫຍັງ. ໂດຍ. ບໍ່ເປັນຫຍັງເດີ. ໂດຍ. ດຽວໂຕນີ້ ດຽວບໍ່ຊຽງຊິເອົາໄປຄືນຮ້ານເຂົາເຈົ້າ ແລ້ວຊິເອົາໂຕໃຫຍ່ມາ ແລ້ວກໍຊິເພີ່ມເງິນອີກ ໂຕນີ້ຊິເອົາໄປຄືນ ພີ່ນ້ອງເອີຍ. ໂດຍ. ດຽວຊິເອົາໂຕນີ້ໄປຄືນ ແລ້ວກໍເພີ່ມເງິນເອົາເປັນຫຼອກໃຫຍ່. ຕົວນີ້ນະ 400,000 ກີບເນາະ. ໂດຍ. ເອົາ ຖືກ່ອນກໍໄດ້ຊະ ເອົາ ອຸ້ມກ່ອນ ດຽວອັນນ່າ ນີ້ແຫຼະພີ່ນ້ອງເອີຍ ເບິ່ງກ່ອນ ເປັນຈັ່ງໃດ ເອົາ ເຈົ້ານັ່ງຫັ້ນກັນກໍໄດ້ ນັ່ງລົງຫັ້ນແຫຼະ ໂອເຄ ໂອ້ຍ ພີ່ນ້ອງ ເຮັດຈັ່ງໃດຊະ ຮັບຮອງມື້ອື່ນນັ້ນຈັ່ງໃດກໍທັນຢູ່ດອກເນາະ. ໂດຍ. ນີ້ທັນແລ້ວພີ່ນ້ອງ ພີ່ນ້ອງເອີຍ ເພາະວ່າຢ້ານອັນນັ້ນແດ່ ຢ້ານຮ້ານເພິ່ນປິດແດ່ ລະມີແຕ່ວ່າເຮົາຊິເອົາໂຕນີ້ໄປຄືນລາວ ເຮົາຊິເອົາລັອກໃຫຍ່ມາ. ໂດຍ. ບໍ່ຜ່ານ ບໍ່ຜ່ານ ພີ່ນ້ອງເອີຍເນາະ. ເອົາ ບໍ່ເຊັງບໍ່ໄດ້ຊື້ຫຍັງມາເດ້. ໂດຍ. ເທື່ອວ່າຊິເອົານີ້ແຫຼະມາເຊີໄພຣສ໌ລາວ ພີ່ນ້ອງເອີຍ. ໂດຍ. ແຕ່ວ່າກໍເອົາ ບໍ່ເປັນຫຍັງ. ໂດຍ. ເອົາ ຖືວ່າໂຕນີ້ບໍ່ໄດ້ ແຕ່ວ່າບໍ່ເຊັງຊິແຈ້ງເລີຍກໍໄດ້ເດີ. ໂດຍ ໂດຍ. ແຈ້ງເລີຍ ພໍດີວ່າມີທາງແມ່ໃຈດີເນາະ ອັນນ່າ ເພິ່ນຢູ່ຕ່າງປະເທດພຸ້ນແຫຼະເນາະ. ໂດຍ. ເພິ່ນກໍມາຊື້ປະສົງອອກນາມ ພີ່ນ້ອງເອີຍ. ໂດຍ. ແລ້ວກໍແມ່ເພິ່ນຝາກເງິນມານັ້ນ 4,400,000 ກີບ. ໂດຍ. ແລ້ວແມ່ເພິ່ນໃຫ້ບໍ່ເຊັງໄດ້ຊື້ຫຼອດໄຟໂຊລາເຊວນະມາໃຫ້ເຈົ້າ. ໂດຍ. ແຕ່ວ່າໂຕນີ້ມັນບໍ່ໄດ້ ພີ່ນ້ອງ ດຽວບໍ່ເຊັງຊິປ່ຽນມາໃຫ້ ເພາະວ່າຫຼອດໂຕນັ້ນນັ້ນ 800,000 ກີບ ຫຼອດໂຕນະ 800,000 ກີບ ກໍເລີຍວ່າມັນຫຼອດໃຫຍ່ນະ ຄິດວ່າໂຕນີ້ມັນຊິອັນນີ້ ພີ່ນ້ອງເອີຍ. ໂດຍ ເນາະ. ໂດຍ. ເອົາ ລວມໆແລ້ວກໍສະແດງວ່າມື້ນີ້ກໍມີຂ່າວດີເນາະ. ໂດຍ. ໄດ້ຮັບຂ່າວດີ ເງິນນະ ທາງແມ່ເພິ່ນຝາກມາໃຫ້ຊ່ອຍເຄສຂອງທາງແມ່ນ້ອງເອິງ ພີ່ນ້ອງເນາະ. ເງິນຈຳນວນນັ້ນກະທີ່ແຈ້ງໄປນີ້ກະເຫຼືອຈາກຊື້ໂຊລາເຊວເຫຼືອເທົ່າໃດ ແລ້ວກະດຽວບໍ່ເຊັງຊິແຈ້ງເນາະ ວ່າຊິເຮັດຈັ່ງໃດຕໍ່ ພີ່ນ້ອງ. ແຕ່ວ່າກະຢາກຖາມພີ່ຖາມນ້ອງນຳກັນອີກຮອບໜຶ່ງເນາະ ວ່າເງິນຈຳນວນນີ້ເຮົາຊິເຮັດແນວໃດຕໍ່ ພີ່ນ້ອງເອີຍ. ຖ້າມອບໃຫ້ລາວນີ້ກະ ຈັ່ງໃດພີ່ນ້ອງເອີຍ ຊື້ກິນກະເບິດຊື່ໆເດ້ເນາະ. ໂດຍ. ຄັນຊິເວົ້າແລ້ວກະ ໂດຍ ຊື້ກິນໃສ່ທ້ອງກະເບິດຊື່ໆ ແຕ່ວ່າມັນກະຊິບໍ່ໄດ້ເນາະ. ໂດຍ. ກໍເລີຍວ່າຢາກນຳເງິນຈຳນວນນີ້ເນາະ ພີ່ນ້ອງເນາະ ຖ້າເປັນໄປໄດ້ກະເລື່ອງທີ່ດິນທີ່ທາງໃຫ້ລາວ ພີ່ນ້ອງເອີຍ. ໂດຍ. ກໍເລີຍວ່າຈົບຈາກນີ້ແລ້ວ ບໍ່ເຊັງກໍຊິໄປເບິ່ງທີ່ດິນເນາະ ວ່າເຫັນດີເຫັນງາມນຳບໍ່ ຝາກທາງປ້າລຸງ FC ເຮົາຕິດຕາມເບິ່ງນຳກັນນະ ພີ່ນ້ອງເນາະ. ໂດຍ. ເອົາ ແມ່ນ້ອງເອິງ ອັນນ່າ ເຮັດຈັ່ງໃດພີ່ນ້ອງ ຈັ່ງໃດກໍໄດ້ຢູ່ແລ້ວເນາະ. ຝາກຂອບມຸກຂອບໃຈທາງອັນແມ່ເພິ່ນແດ່ເດີ. ໂດຍ. ດຽວໂຕນີ້ບໍ່ເຊັງຊິໄປປ່ຽນເອົາໄວ້ນີ້ແຫຼະເນາະ. ໂດຍ. ເອົາແຫຼະເດີ. ຂອບໃຈເດີ ແມ່ໃຈດີທາງໄທເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ຢ່າໄດ້ ຄວາມໄຂ້ບໍ່ໃຫ້ຢ່າມີເດີ ມີເທວະດາຮັກແພງ ຕະຫຼອດປີ ແລະ ຕະຫຼອດໄປ ສຸກກາຍ ແລະ ທັງສະບາຍໃຈເດີ ສາທຸ. ໂດຍ. ບ່າວຊຽງກໍຄືກັນເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ໄປມາ ໄປລອດປອດໄພເດີ. ເອົາເນາະ. ສາທຸ. ເອົາ ພີ່ນ້ອງເນາະ ບໍ່ສຳເລັດກະບໍ່ເປັນຫຍັງ ມື້ນີ້ດຽວ ໂດຍ ມື້ອື່ນບໍ່ເຊັງຊິເອົາຫຼອກໃຫຍ່ມາໃຫ້ເລີຍເນາະ. ໂດຍ. ເອົາ ກະຫັ້ນນະ ທາງແມ່ເພິ່ນນະເປັນຄົນລາວເດີ. ໂດຍ. ແຕ່ເພິ່ນຢູ່ອາເມລິກາເນາະ. ໂດຍ. ບໍ່ແມ່ນຢູ່ຝັ່ງໄທເນາະ. ໂດຍ. ໄປຊະເນາະ ລ່ຳລາກ່ອນ ໂດຍ ພີ່ນ້ອງ ດຽວໄປຕິດຕາມນຳກັນນະ ເລື່ອງທີ່ດິນທີ່ທາງບັດນີ້ເນາະ. ໂດຍ. ລາວຢູ່ຢູ່ດອກເນາະ. ໂດຍ. ເອົາ ໂອເຄເນາະ ເອົາ ສະບາຍດີເດີ ສະພີ່ນ້ອງເດີເນາະ. ສະບາຍດີ ຂໍໂທດຂໍອະໄພຫຼາຍໆ ມື້ນີ້ພີ່ນ້ອງ ໂອ້ຍເນາະ ມັນບໍ່ຮຸ່ງພີ່ນ້ອງ ບໍ່ເຊັງກະບຸກອັນນັ້ນແດ່ ຄັນວ່າຫຼອດໄຟມັນບໍ່ເຕັມກະ ອັນໄຟມັນບໍ່ເຕັມກະ ແຕ່ເກົ່າມັນກໍຮຸ່ງນະພີ່ນ້ອງ ແຕ່ວ່າອັນນີ້ມັນມືດເນາະ ກໍເລີຍເອົາໄປປ່ຽນເອົາເປັນຫຼອດໃໝ່ດີກວ່ານະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.